ສະບາຍດີ ຂ້ອຍຊື່ທ້າວຄຳພູ ພູນລາດສະວົງ ຖືວ່າຂ້ອຍເອງໄດ້ຮັບການ ຫຼືວ່າໄດ້ຮັບທຶນການຊ່ວຍເຫຼືອຈາກໂຄງການນີ້ ເລີ່ມແຕ່ປີ 2009 ຫາ 2011 ຮຽນສາຍຄູປະຖົມລະບົບ 11+2 ຖືວ່າຜ່ານການຮຽນໃນໄລຍະ 2 ປີແລ້ວ ຖືວ່າໄດ້ປະກອບເຮັດວຽກຢູ່ໃນສັງກັດລັດ ເລີ່ມແຕ່ປີ 2011 ຈົນຮອດປັດຈຸບັນນີ້ ຖືວ່າທາງໂຄງການໄດ້ຊ່ວຍເຫຼືອ. ຫຼັງຈາກໄດ້ເຂົ້າເປັນລັດຖະກອນແລ້ວ ໃນທ້າຍປີ 2012 ໄດ້ໄປຮຽນຕໍ່ຢູ່ວິທະຍາໄລຄູສະຫວັນນະເຂດ ຕໍ່ເນື່ອງ ຫຼືວ່າ 3 ປີ ຖືວ່າໄດ້ສິ້ນສຸດໃນປີນີ້ ຖືວ່າໄດ້ຈົບໃນສົກ 2013-2014. ຜ່ານການສິດສອນຢູ່ບ້ານຂອງຕົນເອງນີ້ ຖືວ່າມີຄວາມຫຍຸ້ງຍາກຫຼາຍ ເພາະວ່າໄດ້ຜ່ານການສອນຫ້ອງຄວບ. ສະນັ້ນ ເຖິງວ່າຊິມີການຫຍຸ້ງຍາກ ກໍຍັງມີຄວາມອົດທົນຕໍ່ໜ້າທີ່ວຽກງານຂອງຕົນເອງ, ເອົາໃຈໃສ່ ແລະ ມີການແລກປ່ຽນກັບອຳນາດການປົກຄອງ ກໍຄືຊຸມຊົນຂອງບ້ານຕົນເອງ. ໄດ້ເອົາໃຈໃສ່ຊຸກຍູ້ໃຫ້ພໍ່ແມ່ປະຊາຊົນ ຫຼືວ່າລະດົມເດັກນັກຮຽນໃຫ້ມາໂຮງຮຽນເປັນປົກກະຕິ. ຂໍຂອບໃຈ.